ເມື່ອກີ້ເນາະ ບ່າວຫຼັງກະຍ່າງໄປຫຼິ້ນແຖວຕະຫຼາດມືດ ວ່າຈະພາໄປເບິ່ງໂຊນທີ່ເຂົາເຈົ້າຂາຍເຄື່ອງ ແຕ່ວ່າໄປແລ້ວ ແລ້ວກໍເຂົາເຈົ້າເປີດເພງເນາະ ຈະໄປຖ່າຍບໍ່ໄດ້ ເພາະວ່າມັນຈະຕິດລິຂະສິດນະ. ແຕ່ວ່າບ່າວຫຼັງຈະພາໄປເບິ່ງຕະຫຼາດສີຫອມກ່ອນ ໄປເບິ່ງວ່າຢູ່ຕະຫຼາດສີຫອມນີ້ເພິ່ນຂາຍຂອງກິນແມ່ນຫຍັງແດ່ນະ. ດຽວຈະພາໄປເບິ່ງເນາະ ເຊິ່ງວ່າບ່າວຫຼັງກໍບໍ່ໄດ້ມາໃນເມືອງດົນແລ້ວເນາະ ມື້ນີ້ໄດ້ມາແລ້ວກໍພາໄປເບິ່ງ. ປົກກະຕິກໍຢູ່ແຕ່ດົງຢູ່ແຕ່ດອຍເນາະ ມື້ນີ້ກໍປ່ຽນບັນຍາກາດ ພາໄປທ່ຽວໄປຊົມບັນຍາກາດຢູ່ໃນເມືອງ. ຕອນມາວຽງໃໝ່ໆນີ້ ບ່າວຫຼັງ ບໍ່ຊ່າງຂີ່ລົດຫຼົງທາງຕະຫຼອດນະ ໄປທາງໃດກໍບໍ່ກ້າໄປ. ແຕ່ກໍມີເພື່ອນຄົນໜຶ່ງເນາະ ຢູ່ວຽງນີ້ ລາວກໍເປັນຢູທູບເບີນະ ກໍໃຫ້ລາວພາໄປສົ່ງ. ແຕ່ວ່າປັດຈຸບັນນີ້ບ່າວຫຼັງກໍໄປໃສມາໃສຄົນດຽວໄດ້ແລ້ວເນາະ ຂີ່ລົດໄປກໍໄດ້ລະ. ແຕ່ກໍໄດ້ເບິ່ງແຜນທີ່ ເບິ່ງ Google Map ເອົາເນາະ ຖ້າວ່າບໍ່ໄດ້ເບິ່ງ Google Map ນີ້ ໄປບໍ່ໄດ້ເດ້ ຫຼົງທາງເດ້. ເອົາ ມື້ນີ້ກໍປ່ຽນບັນຍາກາດ ພາໄປເບິ່ງບັນຍາກາດຢູ່ເມືອງເນາະ. ຄລິບກ່ອນໆ ບ່າວຫຼັງກໍພາໄປເບິ່ງແຕ່ວິຖີຊີວິດຂຶ້ນດອຍ ເຫັນແຕ່ຕົ້ນໄມ້ ພູເຂົາ ເຫັນທຳມະຊາດ. ມື້ນີ້ກໍປ່ຽນເນາະ ມາໃນເມືອງ. ເຊິ່ງວ່າຕອນນີ້ບ່າວຫຼັງກັບອັນບ່າວລິດກຳລັງຈະໄປເບິ່ງຕະຫຼາດສີຫອມນະ ໄປຊອກເບິ່ງອາຫານການກິນ ໄປເບິ່ງວ່າລົດຊາດອາຫານໃນເມືອງກັບຂອງກິນຢູ່ບ້ານນອກຄອກນາຂອງບ່າວຫຼັງນີ້ຈະແຕກຕ່າງກັນຫຼາຍຫຼືບໍ່. ບ່າວຫຼັງມາກໍປາດໂທ້ ຕື່ນເບິ່ງເນາະ ຕື່ນໄປແສງສີ ດຽວໃຫ້ເບິ່ງ. ປົກກະຕິເຫັນແຕ່ພູເຂົາເນາະ ຂຶ້ນດອຍ ມື້ນີ້ເຫັນເຮືອນຕຶກເຮືອນກໍ່ ເຫັນໄຟແສງສີ ເບິ່ງເອົາພໍ່ແມ່ພີ່ນ້ອງ ຄົນບ້ານນອກຄອກນາເຂົ້າເມືອງ ເລາະຖ່າຍໄປແລ້ວເດ້ບັດນີ້. ບ່າວຫຼັງຈັບກ້ອງຍ່າງໄປນີ້ ເຂົາເຈົ້າຈະຄິດວ່າຄົນບ້ານນອກມາແຕ່ໃສເນາະນີ້ ບໍ່ເຄີຍເຫັນເນາະ ຖ່າຍຄລິບຫຼາຍແທ້. ໂອເຄເນາະ ຕອນນີ້ກໍພາກັນຍ່າງມາຮອດຕະຫຼາດສີຫອມແລ້ວ ດຽວຈະພາເບິ່ງອາຫານການກິນ ຂອງກິນເພິ່ນຂາຍຫຍັງແດ່ນະຢູ່ນີ້. ເຊິ່ງວ່າໂຊນນີ້ກໍເປັນໂຊນຂາຍໝາກໄມ້ ມີທຸລຽນຫຼາຍນະ ເຂົາເຈົ້າຂາຍຢູ່ນີ້ ກິໂລໜຶ່ງ 129,000 ກີບ. ອາຫານແຕ່ລະຢ່າງຕ້ອງບອກເລີຍວ່າເປັນຕາໜ້າແຊບ ມີແຕ່ອັນຕາໜ້າແຊບໝົດທຸກຢ່າງເລີຍເນາະ. ເບິ່ງບັນຍາກາດ ປ້າ ມີຄົນມາຫຼິ້ນຫຼາຍ ປານຍາມບຸນເລີຍ ປະມານນີ້ເນາະ ບັນຍາກາດ. ດຽວຈະພາຍ່າງເຂົ້າໄປເບິ່ງຢູ່ດ້ານໃນນະ ຢູ່ດ້ານໃນຂອງຕະຫຼາດສີຫອມວ່າເພິ່ນຂາຍອີ່ຫຍັງແດ່ ອາຫານການກິນເປັນຈັ່ງໃດ ແພງບໍ່ ຫຼືວ່າລົດຊາດແຊບບໍ່ເນາະ. ມື້ນີ້ກໍໄປທ່ຽວໄປຊົມນຳກັນເລີຍພໍ່ແມ່ພີ່ນ້ອງ. ໂອ້ ປີ້ງໝູ ອັນນີ້ຊີພີ ໂອເຄນະ ດຽວຈະເຂົ້າໄປດ້ານໃນກັນເລີຍ ໄປເລາະເບິ່ງອາຫານການກິນ. ໂອ້ ມີຂະໜົມເນາະ ທາງດ້ານນີ້ ມີປີ້ງ ມີເຄື່ອງທະເລ ອາຫານຫຼາກຫຼາຍເມນູເລີຍ. ສອງກ່ອງບໍ່ໂຕນີ້? ມັກກິນຕຳກຸ້ງສົດ ອີ່ມແລ້ວນະ. ຂ້ອຍວ່າຊິມາຊິມອາຫານຢູ່ນີ້ຕື່ມ ແຕ່ວ່າອອກມາແລ້ວກິນເຂົ້າກ່ອນ. ໂອ້ ບ່າວຫຼັງໄປຢືນທຽບກັບອັນບ່າວຝຣັ່ງນີ້ ພຽງບ່າໄປເລີຍ ພຸ້ນເນາະ ພຽງບ່າເພິ່ນ. ໂອ້ ຂະໜົມ ໂຊນນີ້ເພິ່ນກໍເປັນໂຊນຂາຍນ້ຳປັ່ນເນາະ ມີນ້ຳປັ່ນກໍຫຼາກຫຼາຍເມນູ ເປັນຕາໜ້າແຊບທຸກຢ່າງເລີຍ. ໂອ້ ໂຊນນີ້ເປັນໂຊນເຂົ້າໜົມ ເພິ່ນຂາຍເຂົ້າໜົມເນາະ. ໂອ້ ເມື່ອກີ້ບໍ່ທັນຖ່າຍ ສຳລັບເພິ່ນເຮັດ ໄຟຂຶ້ນເລີຍ. ນີ້ເປັນປະເພດປີ້ງເນາະ ອາຫານທະເລກໍມີ ຂະໜົມກໍມີ ປະເພດໝາກໄມ້ກໍມີເນາະ. ອາຫານກໍເປັນຕາໜ້າແຊບ ເຊິ່ງວ່າຄົນຂາຍກໍເປັນຕາໜ້າຮັກເນາະ. ຢູ່ຕະຫຼາດສີຫອມເພິ່ນວ່າແມ່ຄ້າແຕ່ລະຄົນມີແຕ່ຄົນງາມໝົດເດ້ ວ່າຄົນຂາຍເຄື່ອງກໍງາມ ຂອງກິນກໍເປັນຕາໜ້າແຊບໝົດທຸກຢ່າງເລີຍ. ປ້າ ເບິ່ງປີກໄກ່ເພິ່ນ ເປັນຕາໜ້າແຊບ. ກິນບໍ່? ໂອເຄນະ ກໍປະມານນີ້. ເມື່ອກີ້ກໍເຂົ້າໄປທາງດ້ານໃນຕະຫຼາດນະ ອອກມາແລ້ວຕອນນີ້. ດຽວຈະພາມາເບິ່ງບັນຍາກາດຢູ່ໜ້າຕະຫຼາດ ຢູ່ແຄມທາງລົດເນາະ. ດຽວໃຫ້ເບິ່ງນຳກັນເລີຍ. ບັນຍາກາດຄຶກຄື້ນ ມີນັກທ່ອງທ່ຽວມາຫຼິ້ນມາທ່ຽວນີ້ຫຼາຍທີ່ສຸດເລີຍເນາະ. ອັນນີ້ຈະເປັນທາງລົດເນາະ ເຊິ່ງວ່າເຂົາເຈົ້າຈະປິດເລີຍເດີຕອນແລງນະ ລົດຈະທ່ຽວບໍ່ໄດ້ນະ. ແຕ່ວ່າຕອນສວຍນີ້ກໍທ່ຽວໄດ້ປົກກະຕິເນາະ ແຕ່ວ່າຕອນແລງນີ້ທ່ຽວບໍ່ໄດ້ເລີຍ. ດຽວເຂົາເຈົ້າຈະປິດເສັ້ນທາງແບບນີ້ ຍ່າງເອົາເນາະ. ໄປບາດນີ້ ພາຂ້ອຍໄປເຈົ້ານະ. ນັ່ງລົດ ເຮົາຂີ່ ບັນຍາກາດຄຶກຄື້ນເລີຍ. ໃຜທີ່ຢາກມາຫຼິ້ນມາທ່ຽວ ມາໄດ້ເນາະ ເພາະວ່າມີຄົນຫຼາຍທຸກມື້ເນາະ ຢູ່ນີ້ນະ. ເສຍດາຍ ມື້ນີ້ກິນເຂົ້າອີ່ມກ່ອນ. ໄປບໍ່? ໄປເບິ່ງແມ່ຄ້າບໍ່? ເຫັນລາວເຕັມແລ້ວ. ດຽວຈະພາມາເບິ່ງແມ່ຄ້າໜ້ອຍໜຶ່ງ. ມາເບິ່ງແມ່ຄ້າສາວສວຍເນາະ. ໂອ້ ເຫັນອ້າຍເພິ່ນ ຢູທູບເບີເພິ່ນ ເທື່ອແລ້ວກໍມາເຫັນລາວເທື່ອໜຶ່ງ. 啊，有稍微带一点点。 ເມື່ອວານກໍຖ່າຍໄງ ພີ່ກໍເຫັນຖ່າຍ. 我以为你是陕西那儿的。 ອັນນີ້ແມ່ນເປັນຢູທູບເບີເນາະ. ມື້ນັ້ນບ່າວຫຼັງກໍມາເຫັນລາວເທື່ອໜຶ່ງ. ລາວເປັນຄົນດັງເດ້. ຄັ້ງທີສອງລາວມາເຫັນລາວ. ເບິ່ງນະ ດຽວໃຫ້ເບິ່ງບັນຍາກາດ ເບິ່ງອິນຟູ ມີຢູທູບເບີບັກຫຼາຍໆຄົນເດ້ ເຂົາເຈົ້າມາຖ່າຍຄລິບ ມາຖ່າຍຮູບ. ຮ້ານນີ້ຈະຂາຍດີເປັນພິເສດເລີຍເນາະ ຮ້ານນີ້ນະ. ໂອ້ ຄົນຈີນກໍມາເນາະ. Very nice. 我跟你拍，让他拍。你就去前面吧。 啊，行，方便吗？ 在这边吧。 ນັດກັນມາຖ່າຍ 9 ວັນຄັບ. ຄົນຕິດຕາມຜົມລ້ານກວ່າ. ກໍປະມານນີ້ເນາະ. ໂອເຄ ຕອນນີ້ກໍອອກມາຈາກແຖວຕະຫຼາດສີຫອມ. ເມື່ອກີ້ກໍພາໄປຢືນເບິ່ງແມ່ຄ້າສາວສວຍເພິ່ນນະ. ຮ້ານທຸກຮ້ານນີ້ບໍ່ໄດ້ຂາຍດີເທົ່າກັບຮ້ານອັນຜູ້ສາວງາມໆເມື່ອກີ້ນະ. ແລ້ວກໍໄປເຫັນຢູທູບເບີຄົນໄທຜູ້ໜຶ່ງ ລາວມາຖ່າຍຄລິບສອງເທື່ອລະ. ລາວວ່າລາວຈະມາຖ່າຍຄລິບອັນຜູ້ສາວນັ້ນຕະຫຼອດເນາະ. ຮ້ານອື່ນກໍມີ ແຕ່ລາວບໍ່ໄປ. ລາວແບບຢາກໄປຖ່າຍຮ້ານນັ້ນຮ້ານດຽວ ເພາະວ່າແມ່ຄ້າຂາຍເຄື່ອງນີ້ງາມເນາະ. ເບິ່ງເພິ່ນແຕ່ງຕົວເມື່ອກີ້ນີ້ ເປົາ ເຊັກຊີເລີຍ. ເປັນຄັ້ງແລກທີ່ວ່າບ່າວຫຼັງມາເຫັນແບບອັນຜູ້ຍິງທີ່ວ່າແຕ່ງຕົວແບບນີ້ນະ. ເພາະວ່າປົກກະຕິກໍເຄີຍເຫັນຢູ່ ແຕ່ວ່າເຄີຍເຫັນຢູ່ໃນແຕ່ຄລິບໃນທີ່ເຂົາເຈົ້າເອົາລົງໃນຢູທູບເນາະ. ແຕ່ວ່າມື້ນີ້ເປັນຄັ້ງແລກທີ່ວ່າໄດ້ມາເຫັນແບບຜູ້ຍິງແຕ່ງຕົວແບບປະມານນີ້. ກໍເປັນເລື່ອງທຳມະດາເນາະ ເພາະວ່າບ່າວຫຼັງນີ້ມັກໄປແຕ່ດອຍຕະຫຼອດນະ. ເປັນຄົນດົງຄົນດອຍເນາະ. ອອກຈາກຖ້ຳແລ້ວຕອນນີ້ນະ ມາເບິ່ງໄຟແສງສີໃນເມືອງ. ດຽວຈະເບິ່ງບັນຍາກາດ ໂອ້ ປະມານນີ້ເນາະ. ດຽວຈະຂ້າມທາງກ່ອນ. ເອົາ ຕອນນີ້ກໍຍ່າງອອກຈາກຕະຫຼາດສີຫອມມາແລ້ວເນາະ. ຂ້າມທາງລົດມາເມື່ອກີ້ ມາເຫັນຮ້ານອາຫານ. ໂອ້ ຮ້ານຂະໜົມບໍ່ນີ້? ເບິ່ງ ໜ້າຈະເປັນເມນູຂອງຈີນເນາະ. ໜ້າຈະເປັນຮ້ານຂອງຄົນຈີນບໍ່ເນາະ. ເອົາ ອັນໜຶ່ງນີ້ 50,000 ກີບ 5,000 ກີບເນາະ. ເປັນຮ້ານຂອງອັນຄົນຈີນເນາະ. ລົດຊາດກໍໜ້າຈະແຕກຕ່າງກັນເນາະ. ເບິ່ງອາຫານເປັນຕາໜ້າແຊບເນາະ. ດຽວເບິ່ງແມ່ຄ້າເພິ່ນແຕ່ງເມນູໜ້ອຍໜຶ່ງ. ເບິ່ງຝີມືເພິ່ນນີ້ແຕ່ງຄ່ອງແຄ້ວດີເນາະ ຊຳນານເດ້. ສຳເລັດແລ້ວ. ອັນໜຶ່ງນີ້ 50,000 ກີບເນາະ ກ້ອນໜຶ່ງແບບນີ້. ໂອເຄ ເບິ່ງ ໂອ້ ໃສ່ນ້ຳແກງ ລຽບຮ້ອຍ. ບາດນີ້ນະ ສຳເລັດ 50,000 ກີບ ໄດ້ແລ້ວ. ດຽວມື້ໜ້າບ່າວຫຼັງຈະລອງມາຊີມເບິ່ງ ເພາະວ່າມື້ນີ້ກິນເຂົ້າມາແຕ່ເຮືອນແລ້ວເນາະ. ດຽວມື້ໜ້າບ່າວຫຼັງກໍຈະມາເລາະເນາະ ມື້ໃດຈະກິນເຂົ້າບ່າວຫຼັງກໍຈະມາ ແລ້ວກໍມາເລາະຊີມເບິ່ງວ່າແຕ່ລະຮ້ານນີ້ຈະມີລົດຊາດແບບໃດເນາະ ແລ້ວກໍແມ່ນຮ້ານໃດທີ່ວ່າມີລົດຊາດທີ່ແຊບເນາະ. ແຕ່ວ່າມື້ນີ້ຍັງໄປເລາະທ່ຽວຊົມກ່ອນ ຍັງບໍ່ຊື້ຫຍັງກິນເທື່ອ ເພາະວ່າກິນເຂົ້າອີ່ມແລ້ວ. ຮັລໂຫຼ ສະບາຍດີ. ສະບາຍດີ. ໂອ້ ມາເຫັນອັນບ່າວນ້ອຍເພິ່ນ ໜ້າຈະແມ່ນນັກກິລາເຕະບານນະ ມາເປັນທີມສາມຄົນເລີຍ. ມາວັນນີ້ກໍມີຮ້ານຊາລາເປົາ. ໂອ້ ຢູ່ຕະຫຼາດສີຫອມນີ້ຕ້ອງບອກເລີຍວ່າມີອາຫານທີ່ຫຼາກຫຼາຍເມນູ ເຊິ່ງວ່າເມນູແຕ່ລະຢ່າງທີ່ບ່າວຫຼັງມາມື້ກີ້ນີ້ ເບິ່ງແຕ່ລະຢ່າງນີ້ ສ່ວນຫຼາຍນີ້ເປັນຕາໜ້າແຊບໝົດເນາະ. ມື້ໜ້າບ່າວຫຼັງຈະມາລອງຊີມເບິ່ງ. ມື້ນີ້ພາທ່ຽວຊົມກ່ອນເນາະ ພໍ່ແມ່ພີ່ນ້ອງ. ໄປ ບັດນີ້ພາກັນຍ່າງອອກມາຈາກຕະຫຼາດສີຫອມລະ ເຊິ່ງວ່າທາງເຂົ້າຕະຫຼາດສີຫອມກໍຈະຢູ່ບ່ອນນີ້ເນາະ ຈະມີບ່ອນຈອດລົດຈັກບ່ອນນີ້ເລີຍ. ໃຜທີ່ເອົາລົດຈັກມາກໍມາຈອດບ່ອນນີ້ເນາະ. ແລ້ວກໍຈະມີຮ້ານເປັນປະເພດຂາຍໂລຕີບໍ ຫຼືວ່ານ້ຳປັ່ນໝາກໄມ້ ອາຫານຫຼາກຫຼາຍເມນູຢູ່ນີ້ເນາະ. ອັນນີ້ແມ່ນອາຫານຂາຍນ້ຳປັ່ນ. ໂອ້ ຊື້ຫຍັງເຈົ້າກິນ? ຊື້ແມ່ນກິນກ້ວຍ. ບ່າວລິດເພິ່ນມາຊື້ຈືນກ້ວຍນະ. ແຕ່ງເລັບງາມເນາະ. ເອົາປົນດຽວ ໃສ່ກະດົງແບບນີ້ເລີຍ. ລອບເດິກກ່ອນເພິ່ນ ລອບເດິກ ຊິກັບເລີຍ ຄ່ອຍອອກມາ ຄ່ອຍກິນເຂົ້າອີ່ມ ຈັບກັນ ເອົາເລີຍ ຈັບກັນເລີຍ ອີ່ມ ອີ່ມຢູ່ ກິນເຂົ້າບໍ່ກິນ ຄ່ອຍກິນເຂົ້າປຸ້ນນະ ບໍ່ກິນ ຊື້ປີ້ງປາເລີຍ ເອົາເຂົ້າປຸ້ນມາເລີຍ. ແຜນການມື້ນີ້ຂ້ອຍວ່າຊິໄປເລາະກິນເບິ່ງແຕ່ລະຮ້ານ ແຕ່ວ່າຊິອອກມາກິນເຂົ້າກ່ອນ. ແຊບບໍ່? ເອົາລອງເບິ່ງ. ເຂົ້າຈືນ ກ້ວຍຈືນເນາະ ລອງຊີມເບິ່ງວ່າຈະແຊບຫຼືບໍ່. ບ່າວລິດເພິ່ນຊື້ ລາຄາເທົ່າໃດນີ້? ຫ້າອັນ 10,000. ຫ້າກ້ອນ 10,000 ກີບ. ກ້ອນ 2,000 ກີບ. ລອງຊີມເບິ່ງເນາະ. ແຊບເນາະ ແຊບຢູ່. ດຽວມື້ໜ້າຈະມາກິນຕື່ມ. ມື້ນີ້ກິນຫຼາຍບໍ່ໄດ້ເນາະ ເພາະວ່າກິນເຂົ້າມາແຕ່ເຮືອນລະ. ເບິ່ງຜູ້ສາວ ເຫັນຜູ້ສາວຂາຍເຄື່ອງນີ້ບໍ່? ໂດຍ. ຂາຍຫຍັງແດ່? ຂາຍຫຍັງແດ່? ຂາຍ ແມ່ນຄົນຢູ່ວຽງເລີຍບໍ່? ບໍ່. ຄົນຢູ່ໃສ? ຄົນອຸດົມໄຊ. ເອົ້າ ມາເຮັດວຽກຢູ່. ອັນນີ້ກໍຄົນອຸດົມໄຊ. ຢູ່ເມືອງຫຍັງນະ? ຂ້ອຍຢູ່ເມືອງນາໝໍ້. ນາໝໍ້. ອັນນີ້ຢູ່ເມືອງຮຸນ. ໂອ້ ໄທອຸດົມໄຊມາຢູ່ວຽງຫຼາຍເນາະ. ອັນນີ້ແມ່ນສາວອຸດົມໄຊ. ຊື່ຫຍັງສາວນີ້? ຊື່ກິ່ງ. ຮະ? ຊື່ກິ່ງ. ກິ່ງ. ໂດຍ. ສາວກິ່ງ. ແຕ່ຂ້ອຍມາຢູ່ວຽງນີ້ບໍ່ເຄີຍເຫັນເລີຍຄົນໄທອຸດົມໄຊນະ. ອັນນີ້ໄທອຸດົມໄຊ. ອັນນີ້ຊື່ຫຍັງນີ້? ຊື່ຕິ່ງ. ຮະ? ຊື່ຕິ່ງ. ຕິ່ງ. ແມ່ນ. ກິ່ງຕິ່ງ. ເອົາ ຕ້ອງຫົວແມ. ບັງເອີນຂະໜາດ ອັນນີ້ຜູ້ສາວເສື້ອດຳຊື່ກິ່ງ ຜູ້ສາວເສື້ອສີຊົມພູຊື່ຕິ່ງ. ເປັນກິ່ງກັບຕິ່ງ. ອໍ ເຮົາຊື່ຂອງກັນ ເປັນພີ່ນ້ອງກັນຫຼືວ່າຈັ່ງໃດ? ບໍ່ ອັນນີ້ໃສ່ ຢູ່ຊຽງຂວາງ. ອໍ ສາວຊຽງຂວາງ ນີ້ສາວອຸດົມໄຊ ມາເຈີແຖວບ້ານດຽວກັນ. ອໍ ອັນນັ້ນໄດ໋ ອັນນີ້ກໍຊຽງຂວາງ. ຊຽງຂວາງ. ອຸດົມໄຊມີແຕ່ນ້ອງຜູ້ດຽວນີ້ເນາະ. ມາທຸກມື້ບໍ່ຢູ່ນີ້? ຢູ່ປະຈຳຢູ່ນີ້ຕິ? ແມ່ນ. ອໍ ຢູ່ນີ້ເລີຍ ຢູ່ວຽງຢູ່ນີ້ເລີຍ. ເອົາ ບໍ່ລົບກວນລະ ຂອບໃຈຫຼາຍ. ໂດຍ. ໂອ້ ພໍດີມາເຫັນໄທອຸດົມໄຊຄືກັນບາດນີ້. ບ່າວຫຼັງກໍເປັນຄົນອັນອຸດົມໄຊ ແລ້ວກໍນ້ອງສາວເມື່ອກີ້ກໍເປັນຄົນແຂວງອຸດົມໄຊ ແຕ່ວ່າຄົນແຂວງດຽວ ແຕ່ວ່າເປັນຄົນຄົນລະເມືອງກັນເນາະ. ລາວຢູ່ເມືອງນາໝໍ້ ແຕ່ວ່າບ່າວຫຼັງຢູ່ເມືອງຮຸນ ກໍປະມານນີ້. ແຕ່ວ່າເມື່ອກີ້ບ່າວຫຼັງລືມຝາກຊ່ອງ ດຽວມື້ໜ້າກັບມາຄ່ອຍໄປຝາກຊ່ອງໃຫ້ນ້ອງສາວເພິ່ນຕິດຕາມບ່າວຫຼັງເນາະ. ຕອນນີ້ກໍຍ່າງມາອອກຈາກຕະຫຼາດສີຫອມໄປ ຈະໄປອັນ ອຸ້ຍ ລົດ ດຽວບ່າວຫຼັງຈະເບິ່ງລົດກ່ອນເນາະ. ຈະໄປຕະຫຼາດມືດບັດນີ້ນະ ເພາະວ່າເມື່ອກີ້ບ່າວຫຼັງເອົາລົດໄວ້ຢູ່ຕະຫຼາດມືດເນາະ ຝາກໄວ້ ຝາກລົດໄວ້ກະຄັນໜຶ່ງ 5000 ກີບເນາະ. ຕອນນີ້ກະຍ່າງມາຊິຮອດຕະຫຼາດມືດລະ ເຊິ່ງວ່າລະຫວ່າງທາງນີ້ກະຈະມີຮ້ານເຂົາເຈົ້າຂາຍຂອງກິນໃນຫຼາຍຢ່າງເນາະ ມີປະເພດປີ້ງ ແລ້ວກະປະເພດຕຳ ແລ້ວກະປະເພດເຄື່ອງດື່ມ ນ້ຳປັ່ນ ປະເພດນີ້ເນາະ. ດຽວຈະພາໄປເບິ່ງ ນີ້ ມີປະເພດປີ້ງ ມີຂົ້ວໝີ່ ມີເຄື່ອງດື່ມ. ໂອ້ ນີ້ມີໜຶ້ງໝາກໄຂ່ພ້ອມເນາະ ມີປາໝຶກ. ອັນນີ້ກໍແມ່ນຂາຍນ້ຳປັ່ນເນາະ ຂາຍນ້ຳປັ່ນໝາກໄມ້ສົດເລີຍຢູ່ນີ້. ມີຄົນມາຊື້ຫຼາຍເນາະຢູ່ນີ້ເນາະ. ກໍປະມານນີ້ ອາຫານການກິນຢູ່ແຖວບໍລິເວນວົງວຽນ ຢູ່ຂ້າງໂຮງແຮມອາມາລິນີ້ເນາະ. ດ້ານໜ້າ ຂ້າມທາງໄປທາງດ້ານໜ້ານີ້ກໍແມ່ນຕະຫຼາດມືດລະ ເພິ່ນກໍຂາຍເຄື່ອງ ເປັນບ່ອນທີ່ບ່າວຫຼັງຢືນຢູ່ຕອນເປີດຄລິບ ເລີ່ມຕົ້ນເປີດຄລິບຫັ້ນນະ. ສ່ວນທາງດ້ານນີ້ກໍຍັງມີຮ້ານຂາຍເຄື່ອງອີກຕື່ມເນາະ ເຈົ້າຂາຍເຄື່ອງຫຼາກຫຼາຍປະເພດ ຫຼາກຫຼາຍເມນູເລີຍ. ໂອເຄເນາະ ຕອນນີ້ບ່າວຫຼັງກະມາຮອດບ່ອນທີ່ບ່າວຫຼັງຢືນເປີດຄລິບຕອນຄັ້ງແລກຫັ້ນເນາະ ຢູ່ຕໍ່ໜ້າທາງເຂົ້າຕະຫຼາດມືດ ເຊິ່ງວ່າຢູ່ທາງດ້ານນີ້ ໃຫ້ເບິ່ງບັນຍາກາດລອບໆເລີຍເນາະ. ນີ້ ຢູ່ຕໍ່ໜ້າຕະຫຼາດມືດນີ້ກະເປັນວົງວຽນ ແລ້ວກະມີໂຮງແຮມອາມາລິຢູ່ນີ້. ໂອ້ ງາມຂະໜາດເລີຍ. ລົດຈະຫຼາຍເປັນພິເສດເນາະ ເວລານີ້ນະ. ໂອເຄ ກໍປະມານນີ້. ມື້ນີ້ກໍພາມາທ່ຽວມາຊົມບັນຍາກາດເນາະ. ນີ້ ດຽວແນະນຳໜ້ອຍໜຶ່ງກ່ອນວ່າມານຳໃຜມື້ນີ້ນະ. ໂອເຄເນາະ ອັນນີ້ກໍເປັນບ່າວລິດ ນີ້ມາກັບບ່າວລິດ ມາຢູ່ວຽງນີ້ກໍເພິ່ນພາບ່າວຫຼັງເນາະ ຍ່າງໄປເລາະໄປຖ່າຍຄລິບ ເພາະວ່າມາຄັ້ງແລກບໍ່ຮູ້ເສັ້ນທາງ ແມ່ນເນາະ ໄປທາງໃດກໍບໍ່ໄດ້ເນາະ ໃຫ້ເພິ່ນບອກທາງ ແລ້ວກໍສົ່ງໂລເຄຊັນໃຫ້ຕະຫຼອດ. ມື້ນີ້ກໍພາກັນມາຖ່າຍຄລິບ ຍ່າງເລາະຕະຫຼາດມືດ ແລ້ວກໍໄປເລາະຕະຫຼາດສີຫອມ ໄປເບິ່ງອາຫານການກິນ. ແມ່ນ ເພິ່ນລ້ຽງກ້ວຍຈືນຈັກກ້ອນເມື່ອກີ້? ສອງກ້ອນ ສອງກ້ອນເນາະ ກ້ອນໜຶ່ງ 2000 ກີບ ກ້ອນໜຶ່ງ 2000 ກີບ ລ້ຽງກ້ວຍຈືນບ່າວຫຼັງເດ້ເມື່ອກີ້ນະ. ໂອ້ ໃຈດີເນາະ. ເອົາ ຝາກຕິດຕາມໄດ້ເດີທຸກຄົນ ຝາກຕິດຕາມຊ່ອງບ່າວລິດ Channel ເນາະ ຂຶ້ນໃຫ້ເລີຍ. ຢູທູບເບີຄົນດັງເດ້ນີ້. ໂອ້ ບໍ່ດັງ ດັງໄຟ. ໂອ້ ດັງຢູ່ບ້ານເຮົາ. ໂອເຄເນາະ ປະມານນີ້. ໂອເຄ ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຫຼັງ ຕັ້ງແຕ່ຕົ້ນຄລິບຈົນມາຮອດທ້າຍຄລິບຕອນນີ້. ຈັ່ງໃດກໍຂອບໃຈຫຼາຍໆເນາະທີ່ມາເບິ່ງມາຊົມ. ດຽວຄລິບນີ້ບ່າວຫຼັງກັບບ່າວລິດກໍຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ. ດຽວຄລິບຕໍ່ໄປ ສອງຄົນເຮົາຈະພາທຸກຄົນ ພາພໍ່ແມ່ພີ່ນ້ອງໄປຫຼິ້ນໄປທ່ຽວບ່ອນໃດກໍມີແຕ່ລໍຖ້າເບິ່ງຄລິບຕໍ່ໄປຂອງພວກເຮົາສອງຄົນເນາະ.